ປານິນ ເພາະມັນມັນເນາະ ໄຟຈົນລຸກພຸ້ນ ໄຟລຸກມັນມັນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າເນາະທຸກຄົນ. ມື້ນີ້ສາວດາຊິເມືອເມືອງລາວງາມເນາະ ແຕ່ວ່າສາວດາມາແວ່ບຸນຊ່ວງເຮືອຢູ່ເມືອງຄົງເຊໂດນກ່ອນເນາະທຸກຄົນ. ສາວດາຊິໄປແວ່ເບິ່ງວ່າບັນຍາກາດຄົນຊິຫຼາຍຢູ່ບໍ່ ມັນເປັນຕາມ່ວນຢູ່ບໍ່ເນາະ. ສາວດາ ມັນເປັນທາງຜ່ານ ສາວດາຊິແວ່ເບິ່ງເນາະ. ໄປທຸກຄົນ ເຂົ້າໄປໃນງານເລີຍເນາະ ຊິເປັນຄືມ່ວນຄືຢູ່ສາລະວັນຢູ່ບໍ່ເນາະ. ສາວດາເຂົ້າມາຝາກລົດຈັກເນາະທຸກຄົນ ແລ້ວສາວດາຊິຍ່າງເຂົ້າໄປໃນງານເນາະ. ຕອນນີ້ກຳລັງຝາກລົດຈັກຢູ່ທຸກຄົນ. ສາວດາກຳລັງຍ່າງເຂົ້າມາທາງໜ້າງານເນາະ ຜູ້ຄົນກໍຫຼາຍຢູ່ດອກທຸກຄົນ. ມື້ນີ້ສາວດາມາຄົນດຽວເນາະ ສາວດາຢູ່ໃນວັດເນາະທຸກຄົນ. ສະຖານທີ່ທີ່ເພິ່ນແຂ່ງເຮືອກໍຢູ່ຂ້າງຫຼັງວັດນີ້ແຫຼະເນາະ. ສາວດາຊິພາທຸກຄົນຍ່າງໄປເບິ່ງສະຖານທີ່ບ່ອນເພິ່ນແຂ່ງເຮືອເນາະທຸກຄົນ. ຫຼາຍສິບປີແລ້ວເນາະທີ່ສາວດາບໍ່ໄດ້ມາເນາະ ນະ. ນີ້ເດ້ທຸກຄົນເນາະ ຢູ່ເມືອງຄົງເຊໂດນເນາະທຸກຄົນ. ພຸ້ນເດ້ ຈຸດເຂົາເຈົ້າທີ່ແຂ່ງເຮືອກໍຢູ່ພຸ້ນເນາະ ມັນກໍໄກເຕີບເນາະ ນະເນາະ. ມັນເປັນນ້ຳຂອງນ້ຳເຊໃຫຍ່ເລີຍແຫຼະທຸກຄົນນີ້. ບັນຍາກາດພາຍໃນງານເນາະ. ໂອ້ ມາເບິ່ງຂອງກິນຂອງຢາກກໍບໍ່ໄດ້ອຶດເນາະທຸກຄົນ. ໂອ້ ຜູ້ສາວຂາຍຫຍັງເລີຍນີ້? ໂອ້ ຜູ້ສາວເນາະທຸກຄົນ. ອັນນີ້ຫົກກ້ອນເຈັດກ້ອນກໍໄດ້ແມ່. ນີ້ ເອົ້າ ນີ້ ໂອ້ ສາວດາພາທຸກຄົນເບິ່ງບັນຍາກາດເນາະ. ນີ້ ຊື້ນ້ຳກິນກ່ອນທຸກຄົນ ຮ້ອນຫຼາຍ. ເອົາເປັບຊີຈອກໜຶ່ງເອື້ອຍ. ເທົ່າໃດເປັບຊີ? 15,000 ພີ່ນ້ອງເອີຍ ກິນແກ້ຮ້ອນໄປກ່ອນເນາະ. ຮ້ອນ ໄດ້ເປັບຊີແກ້ວໜຶ່ງທຸກຄົນ ມັນຮ້ອນແຮງເນາະ. ນີ້ເນາະທຸກຄົນ ຄົນກໍຊິບໍ່ຫຼາຍ ບໍ່ຄຶກຄື້ນຄືຢູ່ເມືອງສາລະວັນ ແຂວງສາລະວັນ ເປັນເມືອງເປັນແຂວງໃຫຍ່ ແລ້ວຄົນມັນຫຼາຍເນາະທຸກຄົນ. ແຕ່ວ່ານີ້ກໍຄົນຊິບໍ່ຫຼາຍປານໃດເນາະ. ເດ້ເນາະ ທຸກຄົນເນາະ ທຸກຄົນກຳລັງແຂ່ງພໍດີເລີຍເນາະ ເນາະທຸກຄົນ ກຳລັງແຂ່ງພໍດີ. ໂອ້ ທຸກຄົນ ເສື້ອສີບົວຊະນະລຽບຮ້ອຍເນາະ. ເຮືອທີ່ທຸກຄົນເຫັນເມື່ອກີ້ນີ້ເນາະ ເພິ່ນພາຍແມ່ນທີມເສື້ອສີບົວເພິ່ນຊະນະເນາະທຸກຄົນ ກິນຂາດໄປເລີຍ. ສາວດາກໍຊິໄດ້ຢູ່ບໍ່ເຫິງເນາະ ສາວດາຊິໄດ້ອອກເມືອເມືອງລາວງາມເນາະທຸກຄົນ. ສາວດາແຄ່ວ່າທາງຜ່ານ ສາວດາເລີຍຍ່າງມາແວະເບິ່ງຊື່ໆວ່າ ມັນຊິຄຶກຄື້ນຊິມ່ວນບໍ່ເນາະ. ກໍບໍ່ປານໃດເນາະທຸກຄົນເນາະ. ເພິ່ນເອົາເຮືອຂຶ້ນແລ້ວເນາະ. ເພິ່ນເອົາເຮືອຂຶ້ນເນາະທຸກຄົນ ທີມທີ່ເພິ່ນແຂ່ງແລ້ວ. ທີມຫຍັງ? ເທບທິດາຂວັນເມືອງເນາະ. ຊື້ເມືອຝາກແມ່ລາວຢູ່ບ້ານນາບອນເນາະທຸກຄົນ. ອັນນີ້ເຈົ້າຂາຍຈັ່ງໃດ? ໂດຍ ອອກມາຈາກງານແລ້ວເນາະທຸກຄົນ ເພາະວ່າຊິເມືອເມືອງລາວງາມເນາະ ຕໍ່ເນາະ ເມືອຫາແມ່ໃຫຍ່ຢູ່ເມືອງລາວງາມ. ຖ່າຍແຕ່ຜູ້ເຖົ້ານີ້. ນີ້ພໍ່ໃຫຍ່ ພໍ່ໃຫຍ່ກໍເກັບປີ້ລົດແພງເດ້ທຸກຄົນ. ເດ້ ຄ່າຖ່າຍກໍໃຫ້ປີ້ລົດຟຣີຊະເນາະ. ນີ້ເນາະ ອ້າຍໆເພິ່ນພຸ້ນເດ້ເນາະ ເພິ່ນຮັກສາລົດຢູ່ນີ້ເນາະ. ຂອບໃຈເດີລູກເດີ. ສາວດາອອກມາທາງແດງຄືເກົ່າເນາະ. ນີ້ ສາວດາລັດເມືອເມືອງເຮົາເນາະ ທາງແດງຄືເກົ່າພີ່ນ້ອງ. ອອກມາຈາກມົນເສິກເມືອງເມືອງທອງເນາະ. ອໍ ເຈີລົດໃຫຍ່ບາດນີ້ ຫງາຍເປັນຫງາຍເລີຍທຸກຄົນເອີຍ. ປາກອີ່ຫຼີເນາະ ໂອ້ ລົດແກ່ກ້ວຍຈີນ ລົດຈີນເນາະທຸກຄົນ ບໍລິສັດຈີນແກ່ກ້ວຍເດ້ທຸກຄົນ. ຫງາຍຕຸ່ມໆເລີຍເນາະ. ຂີ້ດິນເຂົ້າຕາ ຕາຍ ຕາຍ ຕາຍ. ສາວດາກຳລັງມາຮອດຖຽງເນາະທຸກຄົນ. ເພິ່ນຊິຢູ່ບໍ່ອີ່ແມ່? ພໍ່ໃຫຍ່. ອໍ ໂອ້ ເຂົ້າຖ້ວມຫົວແລ້ວແຖວນີ້. ພໍ່ໃຫຍ່ລາວຢູ່ຖຽງ. ແມ່ໄປໃສພໍ່? ນີ້ ໂອ້ຍ ອໍ ພໍ່ໃຫຍ່ຢູ່ຖຽງ. ໂອ້ ເຂົ້າຖ້ວມຫົວເລີຍ. ເຂົ້າງາມໆ ພີ່ນ້ອງ. ເຂົ້າແຄມຖຽງນີ້ຖ້ວມຫົວແລ້ວເນາະ. ພໍ່ໃຫຍ່ເພິ່ນລ້ຽງໄກ່ພັນໄຂ່ເດ້ທຸກຄົນເນາະ. ນີ້ຢູ່ທົ່ງໄຮ່ທົ່ງນາເນາະ ເພິ່ນລ້ຽງພໍໃຫ້ມັນໄຂ່ນີ້ເດ້. ແມ່ທາງນີ້ຍັງຂຽວເຕັມນາຢູ່ເນາະທຸກຄົນ ແຕ່ວ່າຢູ່ທາງບ້ານສາວດາໄດ້ກ່ຽວແລ້ວເນາະ ທາງນີ້ເພິ່ນຍັງຂຽວຢູ່. ຖົ່ວງາມອີ່ຫຼີເນາະແມ່. ນີ້ໝາກຖົ່ວ. ພໍ່ໃຫຍ່ລາວມາເອົາຫາບນະ ປ້າຊິຫາບໃຫ້ມາ. ເອີ ແມ່ໃຫຍ່ຫາບ ແມ່ຊິເອົາເຕັມ ເອົາເບື້ອງລະເຄິ່ງ. ເບິ່ງເດ້ທຸກຄົນ ຄົນໂບລານຫາບນ້ຳນີ້. ໂອ້ ເບ້ຍຢາງກໍກ້າໄວ້ພຸ້ນເດ້. ຕໍ່ນ້ຳມາ ບໍ່ໄດ້ມາເຫິງເຕີບເປັນເດືອນ ເຂົ້າຖ້ວມຫົວເບິດແລ້ວ. ໂອ້ ມັນຖ້ວມ ມັນນ້ຳຢູ່ເດ້. ເພິ່ນຫາບນ້ຳ ບໍ່ໄດ້ຢູ່ຊື່ໆເດີຄົນເຖົ້າທຸກຄົນ. ຖ້າມາຮອດຄ່ຳນະທຸກຄົນ ມື້ນີ້ກໍຖ້າເຮັດເຂົ້າແລງກິນ ອັນ ອ້າຍຄຳຫຼ້າເພິ່ນຍັງຊິຊື້ຫຍັງມາເຮັດກິນແລງເນາະທຸກຄົນ ຖ້າເພິ່ນມາແຕ່ບ້ານ. ອາຫານແລງທຸກຄົນ ບ່າວຄຳຫຼ້າຊື້ປາອອກມາເຜົາເນາະ. ສາວດາເຮັດພັນປາເນາະນີ້ ປານິນໂຕໃຫຍ່ໆເນາະ ເພິ່ນຊື້ອອກມາແຕ່ບ້ານ. ຜັກຫຍ້າຕຽມພ້ອມ ອັນນີ້ເຂົ້າປຸ້ນເດ້ທຸກຄົນເນາະ ເຂົ້າປຸ້ນໂລໜຶ່ງນີ້ກໍກິນບໍ່ເບິດແຫຼະເນາະນີ້. ໂອ້ ຄວາມມັນຫຼາຍເນາະ ເຂົ້າປຸ້ນໂລໜຶ່ງກິນບໍ່ເບິດ. ນີ້ ສາວດາກໍມາລ້າງຜັກໄວ້ ຊອຍຜັກຫອມ ຍັງແຕ່ບັກນາວ. ສາວດາຊິເຮັດແຈ່ວພັນເຂົ້າປຸ້ນ ແຈ່ວຫວານກ່ອນເນາະທຸກຄົນ ອາຫານແລງມື້ນີ້. ໃຕ້ຕາເຮັດກິນເລີຍທຸກຄົນເອີຍ ເພາະວ່າໄຟຟ້າມັນບໍ່ມີເນາະ ມັນໝໍ້ເຊື່ອມ ໄຕ້ໜ້ອຍດຽວມັນເບິດ ມາຮອດຄ່ຳກໍລຳບາກບັດນີ້. ນີ້ທຸກຄົນ ແຈ່ວພັນປາຂອງສາວດາເນາະ. ໃສ່ແປ້ງນົວ ໃສ່ເກືອຮຽບຮ້ອຍ ໝາກນາວເນາະທຸກຄົນ ບໍ່ໄດ້ຍາກ. ແຈ່ວພັນປາເຮົາມື້ນີ້ແຊບໆເລີຍທຸກຄົນເອີຍ ຜັກຫຍ້າກໍມີຄົບພ້ອມເລີຍເນາະ. ບ່າວຄຳຫຼ້າເພິ່ນຊື້ມາແຕ່ ມາກິນເຂົ້າແລງນຳກັນເດີ ປາໂຕໃຫຍ່ໆນີ້. ໂອ້ ມັນໆແຮງເນາະ. ສະບາຍດີ ສະບາຍດີ ບ່າວຄຳຫຼ້າ ທອງປະເສີດ. ເຮັດຫຍັງ? ໃກ້ຊິໄດ້ກິນແລ້ວບໍ່ປາ? ໃກ້ແລ້ວ ໃກ້ແລ້ວ. ຄໍເຫຼົ້າແລ້ວນີ້ທຸກຄົນ. ຍັງຊິເພິ່ນທ້ອງ. ມາແຕ່ກິນເຫຼົ້ານີ້ ເບິດມື້ເບິດເວັນຈົນຄ່ຳເນາະ. ເບິ່ງເອົາຕິ ໃສ່ເຫຼົ້າມາ ຍັງເຫິງບໍ່? ເນາະ ເພິ່ນປີ້ງປາເນາະ. ປານິນຄວາມມັນໆເນາະ ໄຟຈົນລຸກພຸ້ນ ໄຟລຸກມັນໆແຮງ. ຖ້າແຕ່ປານິນນີ້ທຸກຄົນ ແຈ່ວກໍຮຽບຮ້ອຍແລ້ວ ແລ້ວຮຽບຮ້ອຍແລ້ວທຸກຄົນເນາະ. ມື້ນີ້ພານປາ ເຜົາປາໂຕບັກໃຫຍ່ ມັນອາຫານແລງເນາະ. ແຊບບໍ່ພໍ່ ໄດ້ກິນພານປາ? ແຊບ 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 ພານປາ ແຊບ ແຊບ. ຄືພໍ່ໃຫຍ່ ເດືອນໜຶ່ງແລ້ວບໍ່ໄດ້ມາຫາລາວນີ້ທຸກຄົນ ຄາຢູ່ບ້ານ ເຮັດວຽກຢູ່ບ້ານ ບໍ່ໄດ້ມາ. ເດີ ກິນພານປາເດີ. ອີຫຍັງລວກມືແລ້ວບໍ່ທັນກິນຊ້ຳ. ເປັນຈັ່ງໃດ ແຊບບໍ່? ແຊບ. ມາເດີທຸກຄົນ ກິນເຂົ້າແລງນຳກັນ. ນີ້ ກິນພານປາ ພານປານິນນີ້ເນາະ. ນີ້ຄຳ ໂອ້ໂຫ ເອົ້າ ໂຫ ຈັກໜ້ອຍກໍຄາຄໍແລ້ວ. ໃຫຍ່ ຍັງເກັບເກືອບໍ່ດີໃນຖາດ ລ້າງຊອກໜັກ. ບໍ່ກິນນ້ຳມັນ ຕິດປາກເລີຍ ຂະໜາດວ່າມັນໄຫຼອອກເລີຍ. ເດີທຸກຄົນ ກິນເຂົ້າແລງນຳກັນ ພານປາເນາະ. ມື້ນີ້ມາຮອດຄ່ຳ ໃຫ້ແຕ່ງກິນຄ່ຳ ໄດ້ໄຕ່ຕາເລີຍທຸກຄົນ. ຄັບ ຄັບ ຍັງເຜັດ ເກັບຜັກ. ສັ່ງສອງນ້ຳ ຈະເອົາເກືອໃສ່ຫຼາຍ. ມັນເຜັດເນາະ ຄົນ ຄຳໃຫຍ່ເລີຍເນາະ ແຈ່ວກໍແຊບໆນະ. ກິນຄືອ້າຍບົວໄລ ມື້ນີ້ເຫັນລາວຢູ່ເມືອງໂຂງແລ້ວພີ່ນ້ອງ. ກອບດີນັ່ງເຜົາມາ. ຈະຫຍ້ຳຊິບໍ່ໄດ້ ຄຳໃຫຍ່ແຮງ ຫຍ້ຳຈະຊິບໍ່ໄດ້. ເຂົ້າອອກແຕ່ວ່າເຂົ້າຮຽບຮ້ອຍເນາະທຸກຄົນ. ສາວດາຊິໄຕ່ໂຄມໄຕ່ຕານີ້ໄປອາບນ້ຳເນາະ. ສາວດາຊິພັກຜ່ອນກ່ອນທຸກຄົນ ຄ່ຳມືດແລ້ວເນາະ. ພໍ້ກັນໃໝ່ວິດີໂອໜ້າເດີທຸກຄົນ.